ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຈັດພິທີໄຂງານມະໂຫຼານຊາວໜຸ່ມປະຈຳປີ 2025 ພາຍໃຕ້ຫົວຂໍ້ ຊາວໜຸ່ມເຍົາວະຊົນຍຸກໃໝ່ ເສີມຂະຫຍາຍບົດບາດປະຈັນບານເຂົ້າໃນການປະດິດສ້າງຫັນເປັນດິຈິຕອນ. ພິທີດັ່ງກ່າວຈັດຂຶ້ນໃນວັນທີ 25 ມິຖຸນາ 2025 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ມອນໄຊ ລາວມົວຊົງ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ເປັນກຽດເຂົ້າຮ່ວມມີທ່ານ ສິລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີລັດຖະມົນຕີ, ຮອງລັດຖະມົນຕີ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງ ແລະ ພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ. ງານມະໂຫຼານຊາວໜຸ່ມປະຈຳປີ 2025 ນີ້ ໄດ້ມີການວາງສະແດງສິນຄ້າ, ຜະລິດຕະພັນຊາວໜຸ່ມ, ຕົວແບບຊາວໜຸ່ມ, ງານວາງສະແດງຮູບພາບມູນເຊື້ອ 70 ປີ ຂອງຄະນະຊາວໜຸ່ມນະຄອນຫຼວງວຽງຈັນ, ນັກທຸລະກິດໜຸ່ມແຫ່ງຊາດ, ກະຊວງ, ອົງການທຽບເທົ່າ, ແຂວງ ແລະ ບັນດາກົມອ້ອມຂ້າງສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເວທີການສະແດງ, ເວທີສົນທະນາແລກປ່ຽນຄວາມຮູ້, ການແຂ່ງຂັນຂຽນບົດຄວາມຊາວໜຸ່ມເຍົາວະຊົນ, ການບໍລິຈາກເລືອດ ແລະ ງານວາງສະແດງສິນຄ້າອື່ນໆ. ນອກຈາກນັ້ນກໍຍັງມີການແຂ່ງຂັນຫຼິ້ນເກມກິລາ, ສິລະປະ, ບອນຫຼິ້ນ ແລະ ການແຕ້ມຮູບຂອງຫຼານນ້ອຍ ແລະ ບັນດາຫົວໜ່ວຍທຸລະກິດ ໄດ້ເຂົ້າຮ່ວມວາງສະແດງ ແລະ ຈຳໜ່າຍສິນຄ້າ, ເຊິ່ງມີຜະລິດຕະພັນທັງພາຍໃນ ແລະ ຕ່າງປະເທດ. ນອກນັ້ນຍັງມີຜະລິດຕະພັນທີ່ພໍ່ແມ່ປະຊາຊົນ ແລະ ພາກສ່ວນທຸລະກິດ ເປັນຕົ້ນແມ່ນຜະລິດຕະພັນກາເຟ, ຊາ, ພືດຜັກ, ເຄື່ອງຫັດຖະກຳຈັກສານໄມ້ປ່ອງ, ຫວາຍ, ຜ້າຝ້າຍ, ຜ້າໄໝ, ການໂຄສະນາແຫຼ່ງທ່ອງທ່ຽວ, ພາຫະນະ ແລະ ສິນຄ້າປະເພດຕ່າງໆ. ເພື່ອເປັນການສ້າງຂະບວນການສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດຂອງພັກ, ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ, ສືບຕໍ່ຜັນຂະຫຍາຍເນື້ອໃນຈິດໃຈກອງປະຊຸມຄັ້ງທີ 11 ຂອງພັກ, ຜັນຂະຫຍາຍແຜນພັດທະນາເສດຖະກິດສັງຄົມຄັ້ງທີ 9 ແລະ ສ້າງຜົນງານກຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນຊາວໜຸ່ມຄັ້ງທີ 9 ຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ.